ມາຊື້ທອດລູກຊີ້ນ ເຂົາເຈົ້າສັ່ງມາ ລູກຊີ້ນທາງອອກວ່າຊັ້ນ. ຂ້ອຍລະຊອກຢູ່ ລະວ່າເຫັນແຕ່ໝໍ້ ຂ້ອຍຄິດວ່າມັນຢູ່ກ່ອງພຸ້ນ ບໍ່ແມ່ນເນາະ ຂະໜົມອັນນັ້ນເນາະ. 30. ໂອ້ ຮ້ານລາວທອດລູກຊີ້ນແດ່ ກໍມີອັນນີ້ພ້ອມເດ້ນີ້. ໜອນແມ່ນຫຍັງອັນນີ້? ບໍ່ແມ່ນມັນຢູ່ຝັກຫຼອກຫັ້ນຫວາ? ໂອ້ ອັນນີ້ມັນ ແຕ່ວ່າມັນໂຕນ້ອຍກວ່າ. ອັນນີ້ຍັງບໍ່ທັນເຂົ້າຝັກຕິ? ບໍ່ທັນເຂົ້າຝັກ. ຢູ່ວຽງກໍມີເນາະ ຊ່າງໄປຊອກມາເນາະ. ດົນແລ້ວແບບບໍ່ໄດ້ກິນອັນນ່າ ລູກຊີ້ນທອດແບບນີ້ນະ. ເບິ່ງນ້ຳຈິ້ມນ້ຳແຈ່ວແບບນີ້ ສະໄໝຕອນຍັງເຂົ້າໂຮງຮຽນຢູ່ກໍໄດ້ກິນນ້ຳຈິ້ມນ້ຳແຈ່ວແບບຊີ້ແຫຼະ ຄັກ. ແຕ່ວ່າດົນແລ້ວ ບັດໃຫຍ່ມາກໍບໍ່ໄດ້ກິນ. ມາລອງຊີມເບິ່ງ. ເຈົ້າຮັບແຕ່ເງິນສົດຫວາ ເງິນໂອນກໍໄດ້ຫວາ? ເອີ ໂອ້ ຕະຫຼາດນີ້ປະມານ 2-3 ໂມງນີ້ຄົນມາເຕັມລະ ເຕັມ. ມັນກໍບໍ່ແມ່ນແຕ່ຄົນຢູ່ນິຄົມເນາະ ມັນປະຊາຊົນມາເນາະ ຫຼາຍ. ມາຕັ້ງຖືກບ່ອນເວີຍ. ຊຸມຂ້ອຍຢູ່ຫຼັກ 19 ຢູ່ຫຼັກ 16 ກໍມາທາງນີ້ສ່ວນໃຫຍ່ 19 18 ມາທາງນີ້ໝົດ. ແຕ່ວ່າມັນກໍມີອີກຕະຫຼາດຢູ່ຫັ້ນສອງຕະຫຼາດ ແຕ່ວ່າມັນບໍ່ຄັກຫັ້ນນະ. ຮະ? ເອີ ຢູ່ນີ້ມັນຄືວ່າມັນຫຼາຍນະ ເຄື່ອງນະ. ບັດຢູ່ພຸ້ນລະມັນຈັ່ງໃດຫັ້ນແຫຼະ ກໍເປັນຕະຫຼາດຢູ່ຫັ້ນ ແຕ່ວ່າມັນຄືບໍ່ຄັກ. ຍ້ອນອັນນີ້ມັນຈັ່ງໃດຫັ້ນລະ ມັນໂລ່ງແດ່ນະ ມັນຄືວ່າຄັກ ມັນໃຫຍ່ ມັນສູງ. ເອີ ສະດວກ. ຢູ່ຫຼັກ 21 ຫັ້ນກໍມີ ຫຼັກ 21 B2 ເນາະ ຢູ່ບ່ອນໄຟແດງຫັ້ນ ຕະຫຼາດນ້ອຍ ຢູ່ທາງເຂົ້ານິຄົມນີ້ກໍມີ. ແຕ່ວ່າຊຸມຂ້ອຍມາພີ້ຕະຫຼອດ ສະດວກສະບາຍ. ຂີ່ມາປະມານ 8 ຫຼັກ ລຸກຈາກເຮືອນມາ ແຕ່ຊຸມເຮົາກໍມາ ຢາກໄດ້ຫຍັງກໍໄດ້ເນາະ ສິນຄ້າມັນກໍຄ່ອນຂ້າງວ່າໄດ້ມາດຕະຖານ. ເບິ່ງແຕ່ບ່ອນຈອດລົດນີ້ແຫຼະ ວ່າຫຼາຍບໍ່ຫຼາຍຄົນນະ ຫຼາຍ. ເອີ ຈົນບ່ອນຝາກລົດຈົນບໍ່ພໍເນາະ. ເອົາ ທຸກຄົນ ສຸກແລ້ວ ສຸກແລ້ວ. ໂອ້ຍ ເບັງອ່ອງລ່ອງຢູ່ ເປັນຕາແຊບໃຊ່ປະ? ພຸ້ນນະ ໄດ້ເຕັມອັນນ່າ ຖ້ວຍໜຶ່ງພຸ້ນນະ. ພຸ້ນ ແລ້ວກໍໃສ່ໝາກແຕງພ້ອມ. ອັນນີ້ແຫຼະ ນ້ຳຈິ້ມສູດເດັດ. ສະໄໝເປັນເດັກນ້ອຍກໍໄດ້ກິນແນວນີ້ຢູ່ເດ້. ແຕ່ວ່າຢູ່ທາງເໜືອເຂົາເຈົ້າບໍ່ໄດ້ເຮັດອັນນີ້ ທາງຫຼວງພະບາງບໍ່ເປັນນ້ຳຈິ້ມແບບນີ້. 30. ອ້າວ ຂອບໃຈຕູ້. ໂອ້ ໜັກໆ. ໄດ້ແລ້ວທຸກຄົນ ໄປ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ ດຽວໄປເຈີກັນຕອນຢູ່ພຸ້ນກໍແລ້ວກັນ ວ່າມັນຊິແຊບຫຼືບໍ່ແຊບ. ເຈີກັນຕອນຢູ່ຮ້ານເຮົາເນາະ.